ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ທຸກທ່ານ. ມື້ນີ້ຈະພາພີ່ນ້ອງມາທ່ຽວຊົມບັນຍາກາດງານເທດສະການຫົດສົງພະພຸດທະຮູບໃຫຍ່ອົງແສນ ຢູ່ທີ່ວັດບ້ານໃໝ່ ເມືອງມຸນລະປະໂມກ ແຂວງຈຳປາສັກເນາະ. ໃນມື້ອອກໃໝ່ 7 ຄ່ຳ ເດືອນ 7 ຂອງທຸກໆປີ, ຊາວເມືອງມຸນລະປະໂມກກໍໄດ້ພ້ອມພຽງຮຽງໜ້າກັນ ຈັດງານຫົດສົງພະພຸດທະຮູບໃຫຍ່ອົງແສນຂຶ້ນເນາະ. ສຳລັບປີນີ້ກະເປັນປີພິເສດເນາະ, ອົງຄະນະພັກເມືອງ, ອົງການປົກຄອງເມືອງ ພ້ອມດ້ວຍປະຊາຊົນຊາວເມືອງມຸນລະປະໂມກ ເພິ່ນກໍໄດ້ຈັດງານຫົດສົງພະພຸດທະຮູບຂຶ້ນເນາະ, ຕິດພັນກັບງານເປີດປີທ່ອງທ່ຽວລາວ ປີ 2024 ຢູ່ທີ່ເມືອງມຸນລະປະໂມກ ແລ້ວກະມີຜູ້ຄົນເນາະ ມາກໜ້າຫຼາຍຕາໄດ້ມາເຂົ້າຮ່ວມ ທັງຕ່າງເມືອງຕ່າງແຂວງ ພ້ອມດ້ວຍມາຈາກຕ່າງປະເທດນຳອີກເນາະ, ກໍໄດ້ມາຂໍພອນ ມາຫວາວົນ ເພາະວ່າພະພຸດທະຮູບອົງແສນເມືອງເຮົານີ້ກະເປັນພະທີ່ສັກສິດຄູ່ບ້ານຄູ່ເມືອງ, ຂໍພອນໃຫ້ຢູ່ເຢັນເປັນສຸກ ຢູ່ດີມີແຮງ, ຂໍພອນໃຫ້ໄດ້ລູກໄດ້ເຕົ້າເນາະ ສົມດັ່ງມຸ່ງມາດປາດຖະໜາ. ບັນຍາກາດຈະເປັນແນວໃດນັ້ນ ເຮົາໄປຊົມພ້ອມກັນເລີຍ. ທ່ານຈະໄດ້ຮັບຊົມການເຄື່ອນກອງກຳລັງຕ່າງໆເນາະ ເຂົ້າສູ່ພິທີ ເພື່ອເຮັດໃຫ້ການເປີດປີທ່ອງທ່ຽວລາວປະຈຳປີ 2024 ຂອງພວກເຮົາໄດ້ມີຂະບວນການຄຶກຄື້ນມ່ວນຊື່ນ ຕິດພັນກັບເທດສະການສົງນ້ຳພະອົງແສນບ້ານໃໝ່ ຊຶ່ງເປັນການສືບສານການອະນຸລັກ ຮັກສາວັດທະນະທຳ ຮີດຄອງປະເພນີອັນດີງາມຂອງຊາວມຸນລະປະໂມກ ເວົ້າລວມເວົ້າສະເພາະກະແມ່ນຊາວບ້ານໃໝ່ສີມຸນຂອງພວກເຮົາເນາະ. ມື້ນີ້ຖືວ່າທາງຄະນະພັກອົງການປົກຄອງເມືອງ ກະຄືປະທານຄະນະກຳມະການຈັດງານ ມີຄວາມພາກພູມໃຈທີ່ໄດ້ຕ້ອນຮັບບັນດາທ່ານການນຳຂັ້ນສູງ. ເມືອງມຸນລະປະໂມກ ເມືອງຖິ່ນຄົນຫານ ຕາມແມ່ແຊມ ແດນສັດປ່າ ທົ່ງນາທາງ ງາມລືສາ ປ່າອຸດົມດີ ທີ່ເຊີນເຮົາ. ບັນດາທ່ານການນຳພັກລັດ ບັນດາແຂກທີ່ມີກຽດຈະໄດ້ຮັບຊົມເນາະ ແລະກະຕິດຕາມເບິ່ງກອງກຳລັງຂອງເຖົ້າແກ່ມົນໂທເນາະ ແລະກະທັງຄະນະພັກຄະນະນຳຂອງເມືອງຂອງພວກເຮົາ. ຖືວ່າມື້ນີ້ເປັນມື້ໜຶ່ງທີ່ຊາວເມືອງມຸນລະປະໂມກມີຄວາມປີຕິຊົມຊື່ນເນາະ ທີ່ໄດ້ຕ້ອນຮັບບັນດາທ່ານຄະນະພັກຄະນະນຳເນາະ ກໍຄືໄດ້ມີຄວາມພາກພູມໃຈທີ່ພວກເຮົາໄດ້ກຳນົດເອົາບ້ານໃໝ່ສີມຸນຄຸນເປີດປີທ່ອງທ່ຽວ. ຂະບວນທີສອງແມ່ນຂະບວນຂອງສິລະປະວັນນະຄະດີເນາະ ໄດ້ຟ້ອນເຖິງເອກະລັກວັດທະນະທຳ ຮີດຄອງປະເພນີເນາະ ອັນດີງາມຂອງຊາວເມືອງມຸນລະປະໂມກຂອງພວກເຮົາ ເຊິ່ງພວກເຮົາຍາມໃດກະຖືເອົາວຽກງານວັດທະນະທຳເນາະ ຖືເອົາວຽກງານປະເພນີອັນດີງາມ ດັ່ງບົດຟ້ອນຂອງທາງຄະນະສິລະປະ ໄດ້ສະແດງໃຫ້ທາງບັນດາທ່ານເນາະ ການນຳພັກລັດ ພໍ່ແມ່ປະຊາຊົນບັນດາເຜົ່າເນາະ ທຸກຊັ້ນຄົນເນາະ ໄດ້ໃຫ້ກຽດຮ່ວມຕິດຕາມເນາະ ແລະກະຮ່ວມຊົມໃນງານເປີດປີທ່ອງທ່ຽວລາວປີ 2024 ເຊິ່ງຈະໄດ້ເປີດຂຶ້ນຢ່າງເປັນທາງການຍັງອີກບໍ່ດົນຕໍ່ໜ້າ. ຂະບວນສິລະປະວັນນະຄະດີຂອງພວກເຮົາກະຟ້ອນບົ່ງບອກເຖິງວິຖີຊີວິດເນາະ ຂອງຊາວເມືອງມຸນລະປະໂມກ ກະຄືວິຖີຊີວິດຂອງແມ່ຍິງລາວເນາະ ເກົ້າຜົມລຽງແພ ເຊິ່ງເປັນເອກະລັກ ເປັນມູນເຊື້ອອັນສືບສານຕຳນານກັນມາແຕ່ດົນນານເນາະ. ຈາກນັ້ນບັນດາທ່ານກໍໄດ້ເຫັນໜໍ່ແໜງເນາະ ຂອງຊາວພຸດທະສາສະໜາຂອງຊາວເມືອງມຸນລະປະໂມກຂອງພວກເຮົາເນາະ ໃນລຸ້ນສືບທອດຂອງລຸ້ນເຖົ້າແກ່ມົນໂທເນາະ ກະທັງຝ່າຍຊາຍ ນຸ່ງຜ້າໄໝລຽງແພ ນີ້ແມ່ນຕົ້ນຕຳລັບເນາະ ແມ່ນເອກະລັກຂອງຊາວເມືອງມຸນລະປະໂມກ ກໍຄືຊາວບ້ານໃໝ່ສີມຸນຄຸນຂອງພວກເຮົາ. ຂະບວນຕໍ່ໄປບັນດາທ່ານຈະໄດ້ຮັບຊົມວິຖີຊີວິດຂອງຊາວບ້ານໃໝ່ສີມຸນຄຸນເນາະ ມີການຕຶກແຫ ຊຶ່ງເນາະ ບັນດາທ່ານເນາະ ເອີ້ນວ່າວິຖີຊີວິດແບບທຳມະຊາດເນາະ ວິຖີຊີວິດແບບທຳມະຊາດເນາະ ວິຖີຊີວິດແບບທຳມະຊາດຂອງຊາວບ້ານໃໝ່ສີມຸນຄຸນຂອງພວກເຮົາ. ມື້ນີ້ເປັນມື້ທີ່ທາງຄະນະພັກອົງການປົກຄອງມີຄວາມປີຕິຊົມຊື່ນ ພວກເຮົາຈະໄດ້ພ້ອມກັນເປີດປີທ່ອງທ່ຽວລາວຂຶ້ນຢ່າງເປັນທາງການ ໃນອີກບໍ່ດົນຕໍ່ໜ້າ. ຂະບວນຕໍ່ໄປແມ່ນຂະບວນຂອງພະນັກງານລັດຖະກອນເນາະ, ຂະບວນຂອງພະນັກງານລັດຖະກອນເປັນວຽກໜຶ່ງທີ່ມີຄວາມໝາຍຄວາມສຳຄັນຢູ່ໃນວຽກງານພະນັກງານລັດຖະກອນຂອງພວກເຮົາເນາະ, ເພິ່ນກະໄດ້ໃຫ້ກຽດເຂົ້າມາຮ່ວມເຮັດໃຫ້ງານເປີດປີທ່ອງທ່ຽວໃນຄັ້ງນີ້ເນາະ ມີຄວາມໝາຍຄວາມສຳຄັນເລິກເຊິ່ງເນາະ ແລະກະສະແດງເຖິງຄວາມຮູ້ຄວາມສາມາດຂອງຊາວເມືອງມຸນລະປະໂມກຂອງພວກເຮົາ ເຊິ່ງເປັນກ້ອນກຳລັງຂອງພະນັກງານລັດຖະກອນ ຄູອາຈານເນາະ ເປັນຜູ້ສືບສານໜໍ່ແໜງອັນດີງາມຂອງຊາດ ກໍຄືຂອງຊາວເມືອງມຸນລະປະໂມກຂອງພວກເຮົາເນາະ ເປັນຜູ້ສືບທອດທີ່ດີຂອງພໍ່ແມ່ປະຊາຊົນບັນດາເຜົ່າຊາວເມືອງມຸນລະປະໂມກເນາະ ກ້ອນກຳລັງຂອງນ້ອງນ້ອຍນັກຮຽນເນາະ ເພິ່ນກະໄດ້ໃຫ້ກຽດເຂົ້າມາ ເອີ້ນວ່າເຄື່ອນໄຫວມາຍ່າງໃຫ້ພໍ່ແມ່ປະຊາຊົນບັນດາເຜົ່າ ກໍຄືການນຳພັກລັດເຮົາໄດ້ເບິ່ງໄດ້ຊົມເນາະ. ກ້ອນກຳລັງຕໍ່ໄປແມ່ນກ້ອນກຳລັງຂອງມວນຊົນເນາະ ເຊິ່ງປະກອບມີບັນດາພະນັກງານລັດຖະກອນ ປະກອບມີພໍ່ແມ່ປະຊາຊົນບັນດາເຜົ່າ ທຸກຊັ້ນຄົນຂອງຊາວເມືອງມຸນລະປະໂມກຂອງພວກເຮົາ ເປັນກ້ອນກຳລັງທີ່ມີຄວາມໝາຍຄວາມສຳຄັນ ເປັນກ້ອນກຳລັງອັນແຂງແກ່ງຂອງຊາວເມືອງມຸນລະປະໂມກຂອງພວກເຮົາເນາະ. ແລະສຳລັບກ້ອນກຳລັງສຸດທ້າຍ ບັນດາທ່ານຈະໄດ້ຮັບຊົມເອກະລັກວັດທະນະທຳ ຮີດຄອງປະເພນີອັນດີງາມຂອງຊາວເມືອງມຸນລະປະໂມກຂອງພວກເຮົາ ນັ້ນກໍຄືການສະແດງສິລະປະຟ້ອນມວຍເສືອລ່າຫານເນາະ. ກໍຂໍໃຫ້ບັນດາທ່ານຜູ້ແທນ ບັນດາແຂກທີ່ມີກຽດ ການນຳພັກລັດ ພໍ່ແມ່ປະຊາຊົນບັນດາເຜົ່າເນາະ ທີ່ໄດ້ກຽດເຂົ້າຮ່ວມງານໃນຄັ້ງນີ້ ໄດ້ຕິດຕາມ ໄດ້ເບິ່ງໄດ້ຊົມ ນີ້ໝາຍເຖິງປະຫວັດຄວາມເປັນມາຂອງຊາວເມືອງມຸນລະປະໂມກ ນັບແຕ່ປູ່ຍ່າຕາຍາຍຈົນຮອດປັດຈຸບັນເນາະ. ເຊິ່ງຍາມໃດຄະນະພັກອົງການປົກຄອງກໍມີວຽກງານສິລະປະວັນນະຄະດີ ໂດຍມີວຽກງານສືບສານວັດທະນະທຳ ຮີດຄອງປະເພນີ ເປັນວຽກງານອັນໜຶ່ງ ເປັນວຽກງານໜຶ່ງຂອງຄະນະພັກອົງການປົກຄອງເມືອງຂອງພວກເຮົາ ມີການສະແດງມວຍເສືອລ່າຫານເນາະ ເຊິ່ງເປັນມວຍທີ່ວັດທະນະທຳຂອງຊາວເມືອງມຸນລະປະໂມກຂອງພວກເຮົາ ເອີ້ນວ່າ ຟັນບໍ່ເຂົ້າ ທຳມະດາເນາະ ແທງບໍ່ຖືກຟັນບໍ່ເຂົ້າເນາະ ຈະມີທັງເສືອລ່າຫານ ມີທັງບັນດາສັດສາວາສິ່ງຕ່າງໆ ມີຕົ້ນໄມ້ແພງ ຕົ້ນໄມ້ຢູ່ ຕົ້ນໄມ້ປະຢູ ໝາຍເຖິງຄວາມອຸດົມສົມບູນເນາະ ຂອງສັດສານານາສິ່ງ. ຈະບໍ່ຮູ້ວ່າ ເປັນທີ່ຕັ້ງຂອງແຂວງຈຳປາສັກໃນສະໄໝເວລາຕໍ່ສູ້ກູ້ຊາດຕ້ານຈັກກະພັດສູ້ກຸງທາງ ຕໍ່ບັນດາທ່ານການນຳພັກລັດ ຄະນະແຂກທີ່ມີກຽດ ຢາກຈະກ່ຽວກັບສະຖານທີ່ໝັ້ນຂອງແຂວງຈຳປາສັກ ຂໍອະນຸຍາດຮຽນເຊີນເປັນແຫຼ່ງທ່ອງທ່ຽວໜຶ່ງ ສຳລັບປະຫວັດສາດ ວັດທະນະທຳ ສືບສານຕໍ່ກຳລັງພັດທະນາ ເປັນແຫຼ່ງທ່ອງທ່ຽວ ທາງດ້ານປະຫວັດສາດ ວັດທະນະທຳ ສຳນັກງານປົກຄອງແຂວງຈຳປາສັກ ໃນສະໄໝຕໍ່ສູ້ກູ້ຊາດຕ້ານຈັກກະພັດສູ້ກຸງທາງ. ຂອງບັນພະບຸລຸດ ວີລະບຸລຸດ ກໍຄືປະຫວັດຄວາມເປັນມາຂອງຊາວເມືອງມຸນລະປະໂມກຂອງພວກເຮົາ ເຊິ່ງຈະບົ່ງບອກຢູ່ໃນບົດຟ້ອນມວຍເສືອລ່າຫານ ຍາມໃດຊາວເມືອງມຸນລະປະໂມກກໍບໍ່ຍອມຈຳນົນ ກໍບໍ່ຍອມ ພໍ່ແມ່ ເຊີນດ້ວຍຂວັນຕາ ຊາວມຸນລະປາທີ່ລືເດັ່ນ ດົງທຶນທຸງນັ້ນລະເປັນສຳນັກງານຂອງແຂວງຈຳປາ ນຳພາຕໍ່ສູ້ທີ່ຕ້ານສັດຕູຜູ້ຮຸກຮານ ບ້ານໝູ່ເມືອງໄທ ເມືອງຂອງເຮົາມີພະທາດນາງເປັນເມືອງມິງ ສະຖານບູຮານທີ່ສັກສິດ ສະຖິດຫົວໃຈຊາວເມືອງ ຢູ່ທາງເໜືອໃຕ້ ມີເຊລຳເພົາ ພູຜາລືສາ ທ່ຽວພູແດງນັ້ນນາ ທຳມະຊາດສຸດແສນສວຍງາມ ເດືອນເຈັດ ນະມັດສະການພະບ້ານໃໝ່ ເຮົາບໍ່ເຄີຍລືມໄດ້ ນັ້ນກໍຄືພະໃຫຍ່ອົງແສນ ແລະແດນນາກຽງ ທັງທຸກດິນນາເດີນ ຢູ່ງານຊ່ວງເຮືອເມືອງມົນໃໝ່ ຫຼືຢາກເຫັນບຸນບັ້ງໄຟ ຢູ່ບ້ານປະໂມກ ມາໃຫ້ທັງຫຼາຍ ສົ່ງສາຍຮອຍຍິ້ມ ຄູບາ ຄູບາ ຈິ້ມຫວຍສາຍຈ້ຳແຈ່ວ ເປັນກັບເຫຼົ້າຂາວໂຮເຊວ ຢູ່ບ້ານສາ